ມາ EP ແລກເກັບມື້ລະ 50 ຫຼຽນເນາະ ເພື່ອເອົາເງິນໄປປຸກສ້າງເຮືອນເນາະ ຕິດຕາມນຳກັນເນາະ. EP ແລກເລີ່ມລະ ເຮົາເຕີມເຂົ້າມາ 921 ຫຼຽນເດີ 921 ຫຼຽນ ເກັບມື້ລະ 50 ຫຼຽນນະ. ເບິ່ງວ່າແຈັກຈະສາມາດມີກຳໄລບໍ່. ຖ້າວ່າແຈັກບໍ່ພາດເກີນສີ່ໄມ້ຕິດເນາະ ກໍຖືວ່າມີກຳໄລເນາະ. ຖ້າວ່າບໍ່ພາດຮອດສີ່ໄມ້ ສະແດງວ່າບໍ່ແມ່ນຂາດທຶນລະ ມີກຳໄລເນາະ. ມາ ອອເດີແລກຈະໄປທີ່ 17 ຫຼຽນເດີເນາະ 17 ຫຼຽນ. ປັດຈຸບັນຕະຫຼາດຫຼິ້ນໃນກອບແບບນີ້ ເຮົາຈະຂາຍເລີຍເນາະ ຂາຍລົງມາເນາະ ເພາະວ່າເຮົາເທຣດຕາມກອບໂຕນີ້ເບິ່ງເນາະ ຕະຫຼາດຂອງ BTC ເບິ່ງວ່າມັນຈະກໍ່ໂຕລົງມາ ເພາະວ່າໂຊນເນີ້ຍກໍບໍ່ທະລຸເນາະ ນີ້ກໍບໍ່ທະລຸເນາະ. ເບິ່ງວ່າມັນຈະກໍ່ໂຕ ກໍ່ໂຕສະຫຼັບໆມາໃນນີ້ບໍ່. ອັນນີ້ຄືຫຼັກການວິເຄາະເດີ ອອເດີແລກ. ມາ ລົງມາຫາກອບເນາະ ຖ້າວ່າລົງມາຫາກອບ ຖ້າວ່າບໍ່ທະລຸກອບໂຕນີ້ເນາະ ບໍ່ທະລຸກອບໂຕນີ້ ແຈັກກໍຈະຊື້ເນາະ ຖ້າວ່າທະລຸ ແຈັກຈະຂາຍເນາະ. ອອເດີແລກວິນໄປ ໄປອີກ 17 ເນາະ ເດີນເງິນສະໝ່ຳສະເໝີ. ເປົ້າເສຍກໍຖ້າວ່າແຈັກເສຍ 270 ນະ ກໍຖືວ່າຈະຢຸດຄືກັນນະ. ຄວາມສ່ຽງມັນມີຢູ່ແລ້ວນະ ສະນັ້ນຕ້ອງຮັບຄວາມສ່ຽງໃຫ້ໄດ້ ໃຜຢາກເທຣດຫັ້ນນະເນາະ. ເທຣດກໍຕ້ອງມີລະບຽບວິໄນ ມີບົດຮຽນແທ້ໆ ມີເທັກນິກໃນການສ້າງກຳໄລເນາະ. ບໍ່ເກັ່ງເທັກນິກກໍມີການບໍລິຫານເງິນເດ້ ການເດີນເງິນເດ້. ມາ ເອົາຕົວນີ້ແມ່ນຈະຂາຍລົງມາອີກເນາະ ເພາະວ່າມັນຢູ່ໄກກອບຕົວນີ້ເນາະ ໄກເສັ້ນຕົວນີ້ນະເນາະ. ແຕ່ເອົາຕົວນີ້ກໍ 50-50 ຢູ່ ມີໂອກາດທະລຸຂຶ້ນໄປຢູ່ເນາະ ແຕ່ວ່າແຈັກເທຣດຕາມກອບຕົວເນີ້ຍເນາະ ໃນເມື່ອມັນຂຶ້ນໄປບໍ່ທັນທະລຸ ແຈັກກໍຂາຍລົງມາເນາະ. ເອົາຕົວນີ້ບໍ່ແນ່ບໍ່ນອນເດີ ເຫັນບໍ່? ເບິ່ງວ່າຈະຕ່ຳກອບ ແລະ ດີດລົງມາບໍ່? ຖ້າບໍ່ດີດນີ້ໄດ້ຄູນເງິນໄດ໋ນີ້ເນາະ. ດີດແຫຼະເນາະ ກໍຖືວ່າກອບເຮົາໂອເຄຢູ່ເນາະ ໂອເຄຢູ່ ໂອເຄຢູ່ ກອບເຮົານີ້ນະ ສວຍງາມ. ໄປ 17 ຕໍ່ 17 ນະ. ເດີນເງິນແບບສະໝ່ຳສະເໝີ ການເດີນເງິນນະ ໃຜທີ່ເບິ່ງຄລິບນີ້ກໍເບິ່ງເອົາວ່າແຈັກເນີ້ຍສ້າງກຳໄລໄດ້ແບບໃດ ໃຊ້ເທັກນິກແບບໃດ ຊື້ຍ້ອນຫຍັງ ຂາຍຍ້ອນຫຍັງ ແຈັກກໍພະຍາຍາມອະທິບາຍໃຫ້ທຸກຄົນເຂົ້າໃຈນຳກັນຢູ່ນະ. ເຖິງຈະບໍ່ວິນ ເຮົາກໍຄູນເງິນເນາະ. ສະແດງວ່າຂ້ອຍບໍ່ວິນ ແຕ່ເປັນຫຍັງຄືມີກຳໄລ ກໍສະແດງວ່າຂ້ອຍມີການບໍລິຫານເງິນ. ເອົາຕົວນີ້ແມ່ນຂາຍເດີ ເອົາຕົວນີ້ 50-50 ເດີ ເພາະວ່າແຮງຊື້ມາບ່ອນເນີ້ຍ ມີໂອກາດທີ່ວ່າຈະກໍ່ໂຕໄດ້ຢູ່ນະ ແຕ່ວ່າແຈັກເຊື່ອໝັ້ນໃນກອບຢູ່ນະ ກໍເລີຍວ່າຂາຍຫັ້ນນະເນາະ. ເບິ່ງວ່າມັນຈະຕ່ຳກອບເສັ້ນຫັ້ນນະ ເສັ້ນຫັ້ນຄືກອບນະ. ຕ່ຳລະ ມັນບໍ່ທະລຸກອບ ແຈັກກໍເລີຍວ່າຈະຂາຍຕໍ່ເນາະ ແຕ່ວ່າດຽວນີ້ 50-50 ເບິ່ງວ່າຈະລົງໄດ້ບໍ່. ຖ້າວ່າລົງບໍ່ໄດ້ ເຮົາເອົາຄູນເງິນນະ ເບິ່ງວ່າຖ້າວ່າແຈັກສະເຕດເມັນ ຫຼືວ່າສະຕໍຣີບໍ່ງາມເນາະ ມີພາດແດ່ ມີໄດ້ແດ່ເນາະ ແຕ່ວ່າມີກຳໄລເນາະ ສະແດງວ່າຈະມີການບໍລິຫານເງິນທີ່ດີນະ. ທຸກຄົນກໍເອົາໄປປັບນຳໃຊ້ເນາະ ປັບນຳໃຊ້ເອົາໃນການເທຣດຫັ້ນນະ. ເຮົາມາເບິ່ງແທ່ງທຽນເນີ້ຍ ຖ້າຫາກວ່າລາຄາມັນທະລຸກອບເນາະ ທະລຸເສັ້ນນີ້ຂຶ້ນໄປເນາະ ແມ່ນເຮົາຈະຕາມຊື້ເນາະ. ໂອ້ ບໍ່ທະລຸເນາະ ຍັງທຸບຂາຍລົງມາ ທຸບຂາຍລົງມາແບບນີ້ເນາະ ເຮົາຈະຂາຍເດີ ໃນເມື່ອມັນບໍ່ຮອດກອບເນາະ. ມາ ເອົາເດີ ຄູນເງິນທີສອງເດີເນາະ ຂາຍ ຂາຍລົງມາ ເພາະວ່າຍັງບໍ່ຮອດຈຸດກົດດັນລາຄາເນາະ ຄືຈຸດເນີ້ຍ ຈຸດກົດດັນລາຄາເນາະ ມັນຍັງບໍ່ທັນລົງມາຮອດເທື່ອ ກໍລອງຂາຍເບິ່ງເນາະ ແຕ່ວ່າມັນກໍມີການກົດລາຄາຂຶ້ນຢູ່ເນາະ ແຕ່ວ່າເຮົາຂາຍລົງມາແລ້ວ ເອົາເດີນີ້ເດີເນາະ. ເບິ່ງນຳກັນ ຕອນນີ້ກໍລົງມາແລ້ວເນາະ ເບິ່ງວ່າຄົນຊື້ເນີ້ຍຈະແຮງບໍ່ໃນບໍລິເວນເນີ້ຍ ຖ້າວ່າແຮງນີ້ກໍໂອກາດດີດຂຶ້ນນີ້ກໍມີຄືກັນເດ້ເນາະ ບໍ່ແນ່ບໍ່ນອນຢູ່ແລ້ວໃນຕະຫຼາດຫັ້ນນະ ຢ່າຟ້າວດີໃຈນະ ຢ່າຟ້າວດີໃຈ. ລົງມາບໍ່? ສວຍງາມເນາະ ອອເດີນີ້ກໍຖືວ່າວິນໄປປຶບ. ອີກອອເດີໜຶ່ງກໍຖືວ່າໄດ້ຕາມເປົ້າແລ້ວເດ້ເນາະ ບໍ່ໄດ້ຍາກ ເທຣດເກັບມື້ລະ 50 ຫຼຽນຫັ້ນນະເນາະ. ພາດສູງສຸດກໍອອເດີໜຶ່ງນະ ກໍສຸດອອເດີນີ້ໄປ 12 ຫຼຽນນະ ເພາະວ່າເຮົາຊິໄດ້ເປົ້າແລ້ວເດ້. ອີກ 6 ຫຼຽນກໍໄດ້ເປົ້າແລ້ວ 13 ກໍໄດ້ເນາະ. ຫຼິ້ນໃນກອບມັນຈະສະຫຼັບໄປສະຫຼັບມາເນາະ ຂຶ້ນໄປເນາະ. ອອເດີນີ້ແມ່ນຈະຂໍຂາຍອີກວັນໜຶ່ງເນາະ. ອອເດີນີ້ກໍຖືວ່າ 50-50 ນະ ແຕ່ວ່າກະອອກໄປເພື່ອບໍ່ໃຫ້ຄລິບມັນຍາວນະ 50-50 ແຕ່ວ່າຂາຍລົງມາເນາະ. ຈະອອກທຸກອອເດີນະ ເພື່ອບໍ່ໃຫ້ຄລິບມັນຍາວ. ຂາຍລົງມາຄືເກົ່າ ເພາະວ່າມັນໃນກອບ ມັນມີໂອກາດທີ່ວ່າມັນຈະສະຫຼັບແທ່ງທຽນກັນເນາະ ແທ່ງຊື້ແທ່ງຂາຍ. ແຕ່ເບິ່ງອອເດີນີ້ຈະຂຶ້ນໄປປິດໃສ່ບໍ່ ຫຼືວ່າແນວໃດ ແຕ່ວ່າເຮົາຂາຍລົງມາເດີ ອອເດີນີ້ເດີ. ເບິ່ງວ່າມັນຈະດີດລົງມາໄດ້ບໍ່. ໜ້າຈະປິດໃສ່ພໍດີເລີຍເນາະ. ໂອ້ ພໍດີປິດໄສ້ທຽນເລີຍເນາະ ກໍຄືມີໂອກາດກໍ່ໂຕທະລຸແນ່ນອນແບບນີ້ເນາະ. ໄປທີ່ 29 ເນາະ ອໍເດີໄດ້ ອໍເດີໜຶ່ງວິນ ເຮົາກໍໄດ້ຕາມເປົ້າໄປເລີຍເນາະ ເພາະວ່າບໍ່ແລ່ນເງິນ. ອໍເດີນີ້ເດີ ມັນເກີດສາມແທ່ງທຽນນີ້ ແມ່ນຢູ່ວ່າມັນບໍ່ທະລຸເນາະ ມັນບໍ່ທະລຸກອບໂຕນີ້ເທື່ອເນາະ ບໍ່ທະລຸກອບນີ້ ແຕ່ວ່າແຈັກຈະຊື້ເດີເນາະ ແຈັກຈະຊື້ຂຶ້ນໄປເນາະ. ທະລຸແລ້ວເດ້ ຊື້ເລີຍ ຊື້ເລີຍ ຊື້ເລີຍເນາະ. ໂອ້ ກົດລົງມາໜ້ອຍໜຶ່ງເນາະ ແຮງຂາຍເນາະ ແຕ່ວ່າມັນຫຼຸດກອບຂຶ້ນໄປໜ້ອຍໜຶ່ງເນາະ ກໍເລີຍວ່າ ໂອເຄ ຊື້ເລີຍ ອໍເດີນີ້ຊື້ເລີຍ ບໍ່ວິນບໍ່ເປັນຫຍັງ ຄູນເງິນເອົາເນາະ ເພາະວ່າເທຣດຕາມບົດຮຽນເດ້ ມັນຫຼຸດກອບຂຶ້ນໄປເຮົາຊື້ ຖ້າວ່າບໍ່ຫຼຸດເຮົາຂາຍເດ້ເນາະ. ຖ້າວ່າມັນດີດກໍບໍ່ເປັນຫຍັງເນາະ ເພາະວ່າເຮົາຮູ້ແລ້ວເດ້ວ່າໃນຕະຫຼາດມັນບໍ່ແນ່ບໍ່ນອນຫັ້ນນະເນາະ. ກໍຖືວ່າອໍເດີນີ້ຫຼຸດກອບຂຶ້ນໄປ ແລ້ວກໍງາມໆເລີຍແຫຼະເນາະ ຂຶ້ນໄປຫາກອບທີສອງອີກພຸ້ນນະ ພຸ້ນນະ ຄວາມງາມນະ. ວິນ ໄດ້ຕາມເປົ້າແລ້ວເລີຍ ເກີນມາ 8 ຫຼຽນນະ ເກີນມາ 8 ຫຼຽນ. ນີ້ແຫຼະ ກໍຖືວ່າສຳເລັດພາລະກິດເນາະ ເປົ້າໝາຍທີ່ຕ້ອງການສຳລັບໃນມື້ນີ້. ກຣາຟຂອງບິດຄອຍທີ່ວ່າສ້າງກຳໄລໃນມື້ນີ້ ເທັກນິກຄືເທຣດຕາມກອບນະຮັບແນວຕ້ານໃນກອບສະຫຼັບ. ໃຜທີ່ເບິ່ງຄລິບນີ້ເອົາໄປເປັນກໍລະນີສຶກສາໃນການເອົາໄປສ້າງກຳໄລດ້ວຍຕົນເອງນະ ບໍ່ແມ່ນການເຊີນຊວນໃນຄລິບນີ້ນະ ໃຫ້ທຸກຄົນສຶກສານະ. ສຳລັບຄລິບວິດີໂອນີ້ ບາຍບາຍທຸກຄົນ.